ມາອິນໂດເນເຊຍໄດ້ເກືອບ 2 ອາທິດແລ້ວ ຫາກໍໄດ້ມາຕະຫຼາດ. ມື້ນີ້ກໍມາແຕ່ເຊົ້າຫັ້ນແຫຼະທຸກຄົນ ເພາະວ່າຈະມາຊື້ກະດູກໝູ, ຄັນມາສວຍນີ້ບໍ່ມີ. ບັນຍາກາດທຸກຢ່າງກໍຍັງຄືເກົ່າເນາະທຸກຄົນ, ບໍ່ມີຫຍັງປ່ຽນແປງເລີຍ. ແຕ່ຕອນນີ້ລະແມ່ນມັກສຸດເນາະ ເວລາຕອກຢູ່ອິນໂດເນເຊຍ ຄັນເຮັດເມນູແບບວ່າກ່ຽວກັບຊີ້ນໝູນີ້ ລາວຈະມັກກິນ. ແລະເມນູມື້ນີ້ທີ່ຈະເຮັດກໍເປັນຄຸນຊາຍຕອນນີ້ລະຂໍມາເນາະ, ເພິ່ນຈະມັກອາຫານປະເພດແບບວ່າພວກແກງພວກຫຍັງ ແລ້ວກໍບໍ່ພາດທີ່ຈະຊື້ເຕັມເປກັບບ້ານໜຶ່ງອັນ ແລະເຄື່ອງທັງໝົດທີ່ຊື້ມາໄດ້ກໍປະມານນີ້ເນາະ. ຈະເຮັດເມນູໃດກໍຊື້ສ່ຳເທົ່າທີ່ເຮົາເຮັດ ເພາະວ່າຕູ້ເຢັນຢູ່ບ້ານເພເນາະ. ຫຼາຍຄົນກໍສົງໄສແມ່ນບໍ່ ຄືບໍ່ແປງຕູ້ເຢັນ ຫຼືວ່າຊື້ໃໝ່? ທີ່ຈິງຕູ້ເຢັນນີ້ນະ ມັນກໍມີເລື່ອງລາວຂອງມັນຢູ່ຫັ້ນແຫຼະ, ດຽວຕອກຈະມາເລົ່າໃຫ້ຟັງເດີ. ເມື່ອກ່ອນນີ້ກໍບໍ່ຄ່ອຍມັກເຕັມເປອີ່ຫຍັງດອກທຸກຄົນ, ແຕ່ດຽວນີ້ນະກິນໄດ້ສະບາຍເລີຍ. ສ່ວນຫຼາຍອາຫານການກິນຢູ່ນີ້ກໍມີຄືບ້ານເຮົາເກືອບທຸກຢ່າງເນາະ, ຍາກແຕ່ວ່າຊີ້ນໝູນີ້ແຫຼະ ມີບາງຕະຫຼາດ ແລ້ວກະຕ້ອງໄດ້ໄປແຕ່ເຊົ້າຈຶ່ງມີ. ອັນນີ້ຄືສະເພາະແຕ່ເມືອງທີ່ຕອກຢູ່ເນາະ, ເມືອງອື່ນຕອກກໍບໍ່ຮູ້. ແລະເຄື່ອງປຸງອີ່ຫຍັງຕ່າງໆ ກໍຕອກຊື້ມາແຕ່ຂວດນ້ອຍ. ຕອກເອງກໍບໍ່ຮູ້ຄືກັນວ່າຕົວເອງຈະຢູ່ອິນໂດຮອດມື້ໃດເນາະ. ອີກຢ່າງໜຶ່ງກໍຢູ່ບ້ານຢູ່ເຮືອນນີ້ກໍບໍ່ມີໃຜແຕ່ງກິນຈັກຄົນ. ຄັນຊື້ຂວດໃຫຍ່ມາໃຊ້ບໍ່ໝົດລະເສຍດາຍ. ອອກມາເວົ້າເລື່ອງຕູ້ເຢັນເນາະ ວ່າເປັນຫຍັງຄືບໍ່ແປງ ຫຼືຊື້ໃໝ່. ທີ່ຈິງນະ ຕູ້ເຢັນເນາະ ຕອກເຄີຍແປງມາຫຼາຍເທື່ອແລ້ວຕັ້ງແຕ່ຢູ່ນີ້. ໝົດເງິນໄປເທົ່າໃດກໍບໍ່ຮູ້ເນາະ ກັບການແປງຕູ້ເຢັນຫຼາຍເທື່ອຈົນວ່າທໍ້. ແລ້ວບາດທີນີ້ຄັ້ງລ່າສຸດທີ່ຕອກມາແມ່ນຕອນເດືອນ 12 ເດືອນ 1 ເນາະ. ຮອບນັ້ນກໍຍັງບໍ່ທັນເພຢູ່ ແຕ່ວ່າຕອກຢູ່ປະມານ 2-3 ມື້ ຍັງບໍ່ທັນໄດ້ໃຊ້ຕູ້ເຢັນອີ່ຫຍັງຊ້ຳ ເພອີກແລ້ວ. ດ້ວຍຄວາມທີ່ຕອກມາຮອບນັ້ນຫັ້ນນະ ມາແປັບດຽວເນາະ ຕອກກໍເລີຍບໍ່ໄດ້ເອີ້ນຊ່າງມາແປງຕູ້ເຢັນ. ອີກຢ່າງໜຶ່ງກໍຄືເພມາຕະຫຼອດເນາະ ເພມາຫຼາຍເທື່ອ ແບບແປງມາຫຼາຍເທື່ອອີ່ຫຼີໄດ໋ທຸກຄົນ ແລ້ວກໍຍັງເພອີກ. ຕອກກໍຍັງເວົ້ານຳອ້າຍຕອນນີ້ຢູ່ວ່າມັນອາດຈະຫຼາຍປີແລ້ວຫັ້ນນະ ບໍ່ຊັ້ນກໍຊື້ຕູ້ເຢັນໃໝ່ຊະ ອີ່ຫຍັງປະມານນີ້ແຫຼະ. ແລ້ວຕອກກໍບໍ່ໄດ້ວົນອີ່ຫຍັງເລີຍ. ເຫດຜົນທີ່ບໍ່ວົນກໍຍ້ອນວ່າຕົວເອງກໍບໍ່ໄດ້ຢູ່ນີ້ແດ່ ກໍເລີຍແບບປ່ອຍໄປເປັນໜ້າທີ່ຂອງຄົນຢູ່ນີ້ ອີ່ຫຍັງປະມານນີ້. ແລະນີ້ນະ ເຈນນິເຟີເນາະ ຕ້ອງເຮັດອີ່ຫຍັງກໍຢາກມາຊ່ວຍ ຢາກມາເຮັດນຳທຸກສິ່ງທຸກຢ່າງເລີຍ. ເບິ່ງມາຮອດຂັ້ນຕອນນີ້ແລ້ວ ທຸກຄົນພໍຈະເດົາອອກບໍ່ວ່າຕອກກຳລັງຈະເຮັດເມນູໃດ? ຕອກເອງກໍບໍ່ໄດ້ເຮັດດົນແລ້ວເນາະ. ແມ່ນໃຜເບິ່ງຄລິບວິດີໂອນີ້ຢູ່ ມີຫຍັງຢາກແນະນຳກໍແນະນຳມາໄດ້ເດີ. ຄືອັນນີ້ຕອກຕຳແບບຮາກຜັກຫອມປ້ອມ ກະທຽມ ພິກໄທເນາະ ລວມກັນແລ້ວ ແລ້ວເອົາມາຂົ້ວກ່ອນ ແລ້ວຈັ່ງເອົາຊີ້ນໝູລົງໄປຂົ້ວ. ຄືບາງເທື່ອຕອກກໍຈະເອົາຊີ້ນໝູນີ້ໄປຕົ້ມລ້າງນ້ຳຄາວກ່ອນເນາະ ແຕ່ວ່າຮອບນີ້ຫັ້ນຕອກເອົາມາຜັດກ່ອນເນາະ ຜັດໃຫ້ມັນຫອມໆ ແບບບໍ່ຕ້ອງເອົາໄປຕົ້ມລ້າງເລີຍ. ແລ້ວຖ້າຖາມວ່າເມນູນີ້ນະ ຢູ່ອິນໂດຊອກກິນຍາກບໍ່? ທີ່ຈິງບໍ່ໄດ້ຍາກເລີຍເນາະ. ຮ້ານທີ່ວ່າຂາຍຊີ້ນໝູນະ ເຂົາເຈົ້າກໍຈະເຮັດເມນູນີ້ຂາຍຢູ່ ຕ່າງແຕ່ວ່າລົດຊາດທີ່ເຂົາເຈົ້າເຮັດມັນຈະບໍ່ຄ້າຍຄືຂອງແບບເຮົາເຮັດເອງຊີ້ນະ. ອີກຢ່າງໜຶ່ງ ອ້າຍຕອນນີ້ກໍຄ່ອນຂ້າງມັກກິນລົດຊາດທີ່ຕອກເຮັດເນາະ ແຕ່ວ່າຕອກເອງກໍບໍ່ແນ່ໃຈຄືກັນວ່າຮອບນີ້ຕອກຈະເຮັດລົດຊາດອອກມາຄືເກົ່າບໍ່. ຜັກກາດດອງນີ້ຕອກຊື້ມາແຕ່ຕະຫຼາດແມ່ນບໍ່? ຕອກກໍຕ້ອງເອົາໄປຕົ້ມນ້ຳຮ້ອນຕ່າງຫາກກ່ອນໄດ໋ ແລ້ວຈັ່ງເອົາມາຕັດໆແບບນີ້. ເຫັນມືນ້ອຍໆນັ້ນບໍ່ທຸກຄົນ? ເຈນນິເຟີນະຢາກມາຊ່ວຍ. ມານີ້ລະແມ່ນຊົງເພິ່ນເຫງົາເນາະ ເຮັດອີ່ຫຍັງກໍຢາກຂໍເຮັດນຳໝົດທຸກສິ່ງທຸກຢ່າງ. ຄິດພາບເຫັນຕອນເຈນນິເຟີຍັງນ້ອຍເນາະ ຫຼິ້ນກະທຽມຖ້າຕອກຫັ້ນນະ ຈົນເປັນດຣາມາວ່າຕອກຫັ້ນເອົາກະທຽມທີ່ລູກຫຼິ້ນມາແຕ່ງກິນອີ່ຫຍັງພ້ອມ. ທີ່ຈິງຕອນນັ້ນນະ ກະທຽມ ແລະ ຫອມແດງທີ່ຕອກໃຫ້ເຈນນິເຟີຫຼິ້ນນະ ຈະແຍກແບບໃຫ້ນ້ອງຫຼິ້ນສະເພາະເລີຍ ຈະບໍ່ໄດ້ເອົາມາແຕ່ງກິນຢູ່ແບບກະຕ່າໜຶ່ງຕ່າງຫາກ. ແຕ່ກໍນັ້ນແຫຼະເນາະ ການເວລາພາໃຫ້ທຸກຢ່າງຜ່ານໄປເອງ. ທີ່ຈິງມື້ນີ້ຕອກໄປຊື້ຂອງກິນຫັ້ນນະ ຕັ້ງແຕ່ຕອນເຊົ້າເນາະ ແຕ່ຈະໄດ້ເຮັດອາຫານແມ່ນຈະແມ່ນຊ່ວງແລງໆ ເພາະວ່າຕອນສວຍອີ່ຫຍັງຫັ້ນຍັງໄປວຽກຢູ່. ເຫັນຕອກໃຊ້ໝໍ້ຂາງຈັ່ງຊີ້ຫັ້ນນະ ຄືຕອກຊອກໝໍ້ ອັນໝໍ້ທີ່ວ່າເຮົາຕົ້ມເຮົາຫຍັງນະ ບໍ່ມີ ບໍ່ເຫັນເລີຍທຸກຄົນ ຫາຢູ່ຕູ້ໃດກໍບໍ່ມີ ກໍເລີຍໄດ້ໃຊ້ຈັ່ງຊີ້ແທນ. ໝໍ້ຂາງທີ່ຕອກຕົ້ມແກງກະດູກໝູຢູ່ຫັ້ນ ກໍເອົາມາແຕ່ລາວຕັ້ງແຕ່ຮອບກ່ອນໆ ຕັ້ງແຕ່ຕອນຕອກຍັງຢູ່ອິນໂດເນເຊຍ ເພາະວ່າຕອນນັ້ນຫັ້ນຕອກຊື້ຢູ່ອິນໂດເນາະ ຊື້ແລ້ວຮູ້ສຶກວ່າມັນເຂົ້າໝ້ຽງຕະຫຼອດ ກໍເລີຍລອງຫິ້ວມາແຕ່ລາວມາໃຊ້ຢູ່ ບໍ່ເຄີຍເຂົ້າໝ້ຽງຈັກໜ້ອຍ. ລະຫວ່າງທີ່ລໍຖ້າອີ່ຫຍັງຕ່າງໆຫັ້ນນະ ຕອກກໍລ້າງຖ້ວຍລ້າງໝໍ້ ແຫກແຕ່ກະໂປະທຸກຢ່າງໃຫ້ແລ້ວລຽບຮ້ອຍ ແລ້ວກໍເຮັດເມນູຕໍ່ໄປ. ຖາມວ່າເຮັດບາດດຽວແລ້ວຈັ່ງໄປລ້າງເລີຍໄດ້ບໍ່? ກໍໄດ້ຄືກັນເນາະ ແຕ່ວ່າເຮົາກໍບໍ່ຮູ້ວ່າຈະມີໃຜເຂົ້າມາຕອນໃດ ກໍລ້າງໃຫ້ມັນແລ້ວແລ້ວກໍແລ້ວ. ເຕັມເປຢູ່ນີ້ກໍຈະເປັນຂະໜາດໃຫຍ່ປະມານນີ້ເນາະ ລາຄາມີແຕ່ 5,000 ຮູເປຍ ຖ້າທຽບເປັນເງິນກີບກໍປະມານ 7,500 ກີບ ຫຼືວ່າ 10 ບາດເງິນບາດເນາະ. ຄືຕອນໃດຕອນນີ້ຊື້ຢູ່ລາວ ລາວຈົນຮ້ອງທຸກຄົນວ່າມັນແພງແທ້. ແລ້ວປານນັ້ນເພິ່ນວ່າຊິເຮັດເຕັມເປກິນເອງກໍບໍ່ເຮັດອີກເດ້ ຈົນວ່າກັບມາອິນໂດ. ສ່ວນເຕັມເປນີ້ຕອກກໍບໍ່ໄດ້ໃສ່ອີ່ຫຍັງເພີ່ມນອກຈາກເກືອເນາະ ແຊ່ນ້ຳເກືອໄວ້ປະມານນີ້ແຫຼະ ໃຫ້ລົດຊາດມັນແບບວ່າເຂັ້ມຂຸ້ນຂຶ້ນເນາະ. ລະຫວ່າງນີ້ກໍມາຫຼິ້ນແຕ້ມຮູບລະບາຍສີກັບເຈນນິເຟີ. ຫວ່າງກີ້ບໍ່ເຫັນເຈນນິເຟີປ່ວນຕອກກາ ແບບນີ້ແຫຼະທຸກຄົນ ລະບາຍສີໄປລະບາຍສີມາ ແລ້ວກໍໄປຫາຕອກ ແລ້ວກໍຢາກຊ່ວຍນັ້ນຢາກຊ່ວຍນີ້ ແລ້ວກໍກັບມາລະບາຍສີຄືນ. ໄຄແຕ່ວ່າເຈນນິເຟີເວົ້າຮູ້ເລື່ອງຫຼາຍຂຶ້ນເນາະ ໃຫຍ່ຂຶ້ນຫັ້ນແຫຼະທຸກຄົນ ບອກຫຍັງກໍຟັງ ກໍງ່າຍກວ່າແຕ່ກີ້ຫຼາຍ. ຕອນນີ້ໄປໂຮງງານຕອນເຊົ້າ ເຈນນິເຟີກໍຮູ້ເນາະວ່າໄປໃສ ກໍບາຍບາຍກັນປົກກະຕິ ເພາະວ່ານ້ອງເຂົ້າໃຈວ່າໄປວຽກ ເພາະວ່າໄປຫາເງິນ. ແລ້ວຖາມວ່າຄັນແມ່ເດ ຕອກເດ ເຮັດວຽກຢູ່ໃສ? ເຈນນິເຟີກໍມັກຈະເວົ້າວ່າຢູ່ບ້ານ ເຮັດວຽກຢູ່ເຮືອນ ເບິ່ງເຈນນິເຟີ. ແລະແລ້ວແກງກະດູກໝູຜັກກາດດອງນີ້ກໍແລ້ວແລ້ວເນາະທຸກຄົນ ກະຊິມລົດຊາດເບິ່ງເນາະ ບໍ່ພໍໂຕໃດຕອກກະຕື່ມໃສ່ ຕອກຫັ້ນແມ່ນມີແຕ່ຕື່ມນ້ຳປາໃສ່ຕາມຫຼັງແລ້ວກະແລ້ວ. ສ່ວນເຕັມເປ້ນີ້ກະທອດຈົນມັນປ່ຽນສີໄດ້ປະມານນີ້. ມີໃຜມັກກິນເຕັມເປ້ບໍ່ເນາະ? ແລະແລ້ວເຂົ້າເຈົ້າທີ່ຕອກຫຸງໄວ້ກໍຄືແບບວ່າມັນເປັນຈັ່ງຊີ້ທຸກຄົນ ຄືມັນບໍ່ສຸກ ມັນຍັງແຂງໆຢູ່. ຕອກກໍເລີຍໄດ້ຈັດການຫຸງໃໝ່ອີກຮອບໜຶ່ງ. ຕອກເອງຈື່ມາຕະຫຼອດເນາະວ່າເຂົ້າເຈົ້າອິນໂດນະຕ້ອງໄດ້ໃສ່ນ້ຳໜ້ອຍໆ ມັນຈັ່ງຊິແຊບຫັ້ນນະທຸກຄົນ. ແລ້ວບາດທີນີ້ໜ້າຈະແມ່ນນ້ຳບໍ່ພໍ ຫຼືວ່າເຂົ້າມັນດົນລະບໍ່ຈັກ. ແລ້ວລອງຫຸງຮອບໃໝ່ໃສ່ນ້ຳຫຼາຍຂຶ້ນນະນະ ເຂົ້ານະ ຊິມເບິ່ງລະພໍດີເປະໆເລີຍ ແບບບໍ່ແຂງຄືຫວ່າງກີ້ແລ້ວ. ຫຼືອາດຈະເປັນເພາະເຂົ້າແຕ່ລະລັອດເຂົາເຈົ້າບໍ່ຄືກັນ ຫຼືວ່າອາດຈະເປັນບາງຍີ່ຫໍ້ບໍ່ຄືກັນ ຕອກເອງກໍບໍ່ຈື່ເນາະ ຈື່ແຕ່ວ່າຕ້ອງໃສ່ນ້ຳໜ້ອຍໆຊີ້ນະ. ຫຼັງຈາກນັ້ນຕອກກໍຕັກໃສ່ກ່ອງກ່ອນ ເພາະວ່າຈະແບ່ງໄປໃຫ້ຍ່າທວດຢູ່ບ້ານ. ແລ້ວລະແມ່ນຈັ່ງມາຕັກໃສ່ແຕ່ລະຖ້ວຍແຕ່ລະຖ້ວຍເນາະ ແບ່ງເປັນຂອງໃຜຂອງລາວແບບນີ້ເລີຍ ແບບວ່າມັນຈະໄດ້ງ່າຍ ແລະກະສະດວກເວລາກິນແດ່. ເພາະວ່າຮອບນີ້ຫັ້ນໃຊ້ເປັນໝໍ້ຄາງ ເອົາໄປຕັ້ງຢູ່ເທິງໂຕະ ກະຄືຊິເບິ່ງບໍ່ງາມປານໃດ ເພາະວ່າຢູ່ບ້ານເຮົາບາງຄົນກະຈະຄະລຳເນາະ ບໍ່ດີເອົາແບບໝໍ້ແຫກແຕ່ກະໂປະໄປວາງຢູ່ບ່ອນໂຕະກິນເຂົ້າອີ່ຫຍັງຈັ່ງຊີ້ແຫຼະ. ແຕ່ຖ້າຢູ່ນີ້ກະເລື່ອງປົກກະຕິເລີຍເນາະ ເອົາວາງໄວ້ຢູ່ເທິງໂຕະກະບໍ່ເປັນຫຍັງ. ສ່ວນຂອງຍ່າທວດນີ້ຕອກກຽມໄວ້ແລ້ວເນາະ ແຕ່ວ່າຕອກຂໍກິນເຂົ້າກ່ອນ ແລ້ວຈັ່ງຊິໄປຫາຍ່າທວດຢູ່ເຮືອນເພິ່ນ. ມາໆ ທຸກຄົນມາກິນເຂົ້າແຊບໆນຳກັນ ກິນກັບເຕັມເປ້ກັບແຈ່ວກະປິນີ້ກະເຂົ້າກັນສຸດໆເລີຍ. ແລ້ວຄຸນຊາຍຕອນນີ້ກະສົມກັບວ່າເພິ່ນຢາກກິນເນາະທຸກຄົນ ເຂົ້ານີ້ໝົດປະມານສາມຈານ ແລ້ວແກງນີ້ແມ່ນສອງຖ້ວຍ. ກິນອີ່ຫຍັງກະແຊບຊ້ອຍໄປໝົດເນາະ ກິນທຸກສິ່ງທຸກຢ່າງ ແບບເຮັດອີ່ຫຍັງໃຫ້ກະມັກ. ຕອນນີ້ລະເລີ່ມງົງກັບຕອກເນາະ ວ່າດຽວນີ້ຕອກຄືກິນໝາກເຜັດໄດ້ ແບບກິນໄດ້ກວ່າເກົ່າ. ຕອກກະເລີຍວ່າອາດຈະເປັນເພາະຕອກກິນເຂົ້າຊອຍແມ່ເຖົ້າຕະຫຼອດບໍ ລະກັບໝາກເຜັດຫັ້ນນະທຸກຄົນ ກັບໄປກັບມາລະຢາກກິນແຕ່ແບບເຜັດໆໜ້ອຍໜຶ່ງຊີ້ນະ. ແລ້ວບັນຍາກາດຢູ່ນີ້ກະຄືບໍ່ຄັກເລີຍທຸກຄົນ ແລງມາລະຝົນຕົກຕະຫຼອດ ຍ່າງໄປນີ້ກະຝົນແບບຍິບໆເດ້ທຸກຄົນ. ແຕ່ພວກເຮົາກະພາກັນລືມເອົາຄັນຮົ່ມມາເນາະ ກະເລີຍບໍ່ໄດ້ໃຊ້ຄັນຮົ່ມ ພາກັນຍ່າງໄວໆໄປ. ຄັນເຮືອນຍ່າທວດລະແມ່ນຂີ່ລົດໃຫຍ່ເຂົ້າມາບໍ່ຄ່ອຍໄດ້ເນາະ ມາກະມາຍາກຫັ້ນນະ ທາງມັນແຄບແຮງ ກະເລີຍໄດ້ຈອດລົດໄວ້ຢູ່ປາກທາງ ຫຼືວ່າປາກຮ່ອມເນາະ. ທີ່ຈິງຍ່າທວດຫັ້ນບໍ່ໄດ້ຢູ່ນີ້ເດ້ທຸກຄົນ ສ່ວນຫຼາຍເພິ່ນຈະຢູ່ຈາກາຕາເນາະ ແຕ່ວ່າເພິ່ນຫັ້ນມານີ້ ບ້ານເພິ່ນກະຢູ່ນີ້. ເພິ່ນຫັ້ນບໍ່ໄດ້ມານີ້ຫຼາຍເດືອນເຕີບເນາະ ຕັ້ງແຕ່ປີກາຍບໍ ເພິ່ນເຈັບແຮງຫັ້ນນະ ເຈັບແບບເຈັບຫຼັງເຈັບແອວຊີ້ລະບໍ່ໄດ້ມາ ເພາະວ່າຕອນນັ້ນຫັ້ນຍ່າທວດເພິ່ນລົ້ມເນາະ ກະເລີຍເຮັດໃຫ້ເຈັບແບບສະໂພກອີ່ຫຍັງປະມານນີ້. ຄລິບນີ້ກະຖືວ່າຂ້ອນຂ້າງຍາວຢູ່ເນາະທຸກຄົນ ແລ້ວເຈີກັນໃໝ່ຄລິບວິດີໂອໜ້າເດີ ບາຍບາຍ.